ສະບາຍດີຜູ້ໃຊ້ງານໂປຣແກຣມສະບາຍໂພສເນາະ. ຄລິບນີ້ເຮົາຈະມາຮູ້ຈັກກ່ຽວກັບການຄິດຄ່າເນາະ ກ່ຽວກັບການຊື້ສິນຄ້າທີ່ມີການແຈກແຖມເນາະ. ຕົວຢ່າງວ່າ ຊື້ໜຶ່ງແຖມໜຶ່ງເນາະ ຫຼືວ່າຊື້ສອງແຖມໜຶ່ງເນາະ ແລ້ວກະຊື້ສອງແຖມສອງ ຫຼືສິນຄ້າທີ່ມີການແຖມເນາະ. ຕົວຢ່າງວ່າ ຊື້ສິນຄ້າໂຕນີ້ ຫຼືວ່າລາຍການໂຕນີ້ ເຮົາຈະໄປແຖມລາຍການໂຕອື່ນ ຫຼືວ່າສິນຄ້າໂຕອື່ນເນາະ ເຮົາກໍສາມາດສ້າງໄດ້ຢູ່ໃນໂປຣແກຣມເນາະ. ທີນີ້ກໍຄືເຮົາຈະມາແນະນຳເນາະ ວິທີການສ້າງເນາະ. ເຮົາມາຕິກໃສ່ບ່ອນນີ້ນີ້ເນາະ ຫຼືໃນກໍລະນີທີ່ລູກຄ້າເນາະ ຍັງບໍ່ໄດ້ເພີ່ມລາຍການສິນຄ້າເທື່ອ ກໍມາເພີ່ມບ່ອນນີ້ນີ້ເນາະ ເພີ່ມລາຍການລົງຢູ່ໃນລະບົບໝົດກ່ອນ. ຫຼັງຈາກນັ້ນກໍຄືໃຫ້ມາຕິກໃສ່ບ່ອນນີ້ນີ້ ຕັ້ງຄ່າການຂາຍເນາະ. ຫຼັງຈາກນັ້ນກໍຄືໃຫ້ມາເລືອກບ່ອນນີ້ນີ້ເນາະ. ຖ້າວ່າລູກຄ້າທີ່ໃສ່ຢູ່ໃນຟັງຊັນໂຕເກົ່າເນາະ ຟັງຊັນໂຕເກົ່າ ຫຼືວ່າ ຂໍອະໄພເນາະ ເວີຊັນໂຕເກົ່າເນາະ ຈະຍັງບໍ່ມີຟັງຊັນໂຕນີ້ເທື່ອເນາະ ກໍຄືຕ້ອງໄດ້ອັບເດດໃໝ່ເນາະ. ຖ້າວ່າຕ້ອງການຢາກອັບເດດ ກໍຄືຕ້ອງໄດ້ແຈ້ງທາງອັນຊັບພອດກ່ອນເນາະ ເຮົາຈະອັບເດດໃຫ້. ເຮົາມາຕິກໃສ່ບ່ອນນີ້ນີ້ເນາະ. ຫຼັງຈາກນັ້ນກໍຄືຈະມີປັອບອັບໂຕນີ້ຂຶ້ນມາເນາະ. ໂຕນີ້ເຮົາລົບອອກກ່ອນເນາະ ກໍຈະໄດ້ແບບນີ້ນີ້ເນາະ. ໃນສ່ວນຂອງໂຕນີ້ນີ້ເນາະ ເວລາທີ່ເຮົາຈະເພີ່ມເນາະ ເຮົາມາຕິກໃສ່ບ່ອນນີ້ກ່ອນ ເພີ່ມ ແລ້ວບັດນີ້ເຮົາກໍຄົ້ນຫາລາຍຊື່ສິນຄ້າທີ່ເຮົາຕ້ອງການຢາກສ້າງເນາະ. ຕົວຢ່າງວ່າແລັກຕາຊອຍເນາະ ໂຕນີ້ແລັກຕາຊອຍ ແລັກຕາຊອຍໃນທີ່ນີ້ກໍຄືຖ້າມີການຊື້ໜຶ່ງເນາະ ເຮົາຈະແຖມໜຶ່ງເນາະ. ໂອເຄ ເຮົາມາລອງເບິ່ງວິທີທຳອິດເນາະ. ຕົວຢ່າງວ່າຊື້ໜຶ່ງ ແຖມໜຶ່ງເນາະ ແລ້ວກະຈຳນວນໂຕນີ້ເຮົາຈະໃສ່ເປັນໜຶ່ງເນາະ. ໂຕນີ້ແມ່ນຈຳນວນທີ່ເຮົາຈະແຖມເນາະ ໂຕນີ້ນີ້. ແລ້ວບັດນີ້ເຮົາກົດບັນທຶກຈຶບ ເຮົາກໍຈະໄດ້ລາຍການໂຕນີ້ຂຶ້ນມາເນາະ ກໍຄືຢູ່ບ່ອນນີ້ ໃຫ້ອັນນະ ເຮົາມາຕິກໃສ່ບ່ອນນີ້ກ່ອນເນາະ ເພີ່ມລາຍການສິນຄ້າ. ຫຼັງຈາກນັ້ນກໍຄືເຮົາມາເບິ່ງໃນສ່ວນຂອງໂຕນີ້ນີ້ເນາະ ມັນຈະມີແລັກຕາຊອຍຂຶ້ນມາເນາະ. ໂຕນີ້ກໍຄືເປັນລາຍການທີ່ເຮົາຈະສ້າງໃນປັດຈຸບັນນີ້ເນາະ ມັນຈະຣັນໃຫ້ອອໂຕ້ເລີຍ. ໂຕນີ້ກໍລົບຂໍ້ຄວາມໂຕນີ້ອອກກ່ອນເນາະ. ອັນນີ້ເຮົາຈະໃສ່ເປັນຂອງແຖມເນາະ ປະມານນີ້ນີ້ ຂອງແຖມ. ຕົວຢ່າງວ່າ ຊື້ໜຶ່ງແຖມໜຶ່ງເນາະ ອັນນີ້ກໍເລກໜຶ່ງ ນີ້ລາຄາກໍຈະເປັນສູນເນາະ ເຮົາຈະບໍ່ໃສ່ລາຄາໂຕນີ້ນີ້. ກົດບັນທຶກຈຶບເນາະ ລະບົບຈະບັນທຶກໃຫ້. ຫຼັງຈາກນັ້ນກໍຄືປິດກ່ອນເນາະ ປິດກ່ອນ ແລ້ວບັດນີ້ເຮົາລອງມາຂາຍເບິ່ງ ຕິກໃສ່ບ່ອນໜ້າຫຼັກ. ຫຼັງຈາກນັ້ນກໍຄືມາຕິກໃສ່ບ່ອນນີ້ນີ້ ໜ້າຈໍຂາຍສິນຄ້າເນາະ. ແລ້ວບັດນີ້ເຮົາມາລອງຂາຍເບິ່ງເນາະ ສິນຄ້າທີ່ອັນນະ ເຮົາໄດ້ຕັ້ງຄ່າເນາະ ກ່ຽວກັບການແຖມປະມານນີ້ນີ້ເນາະ. ຕົວຢ່າງວ່າແລັກຕາຊອຍນີ້ ເຮົາຊື້ໜຶ່ງແຖມໜຶ່ງ ຈຶບເນາະ ມັນກໍຈະດັບເບິນໃຫ້ເລີຍເນາະ. ອັນນີ້ຈຳນວນໜຶ່ງຊິ້ນເນາະ ຫຼືວ່າໜຶ່ງອັນເນາະ ແລ້ວກໍຕົວຢ່າງເຮົາຊື້ໜຶ່ງກໍແຖມໜຶ່ງເນາະ. ຕົວຢ່າງວ່າລາຄາ 6000 ກີບ ກໍຈະຂຶ້ນລາຄາ 6000 ກີບເນາະ ແລ້ວກໍກົດຮັບເງິນໄປ. ອັນນີ້ກໍຄືເປັນການເຮັດກ່ຽວກັບລາຍການສິນຄ້າທີ່ມີການຊື້ໜຶ່ງແຖມໜຶ່ງເນາະ. ຖ້າວ່າກໍລະນີທີ່ສິນຄ້າໂຕນັ້ນເນາະ ມີການຊື້ສອງເນາະ ແຕ່ວ່າເຮົາແຖມໜຶ່ງ ໂຕນີ້ລົບອອກກ່ອນເນາະ. ເຮົາມາຕັ້ງຄ່າເນາະ ຕັ້ງຄ່າໂຕນີ້ນີ້ ຕິກໃສ່ບ່ອນໜ້າຫຼັກ. ຫຼັງຈາກນັ້ນກໍຄືມາຕິກໃສ່ບ່ອນນີ້ນີ້ ຕັ້ງຄ່າການຂາຍເນາະ ແລ້ວມາເລືອກໂຕນີ້ ຈຶບ ແລ້ວໂຕນີ້ນະ ເຮົາລົບອອກກ່ອນ ເພີ່ມເນາະ ເພີ່ມ ຕົວຢ່າງວ່າແລັກຕາຊອຍ ແລັກຕາຊອຍໂຕນີ້ນີ້ ຄືໂຕນີ້ນີ້ຈະເປັນກໍລະນີໂຕທີສອງເນາະ ຊື້ສອງແຖມໜຶ່ງເນາະ ໂຕນີ້ເນາະ. ຈຳນວນແຖມຫັ້ນເຮົາຈະໃສ່ເປັນໜຶ່ງເນາະ ຈຳນວນແຖມເນາະ ຈະໃສ່ເປັນສອງ ບໍ່ແມ່ນຈຳນວນຊື້ເນາະ ໂຕນີ້ ເອົາຈຳນວນຊື້ສອງເນາະ ແລ້ວກໍກົດບັນທຶກ ຈຶບ ເຮົາຈະໄດ້ປຸ່ມໂຕນີ້ຂຶ້ນມາເນາະ. ແລ້ວບັດນີ້ເຮົາມາເລືອກໃສ່ບ່ອນນີ້ນີ້ ຈຶບ ແລ້ວໂຕນີ້ເຮົາກໍເພີ່ມຄຳວ່າຂອງແຖມເນາະ ຂອງແຖມ ເຮົາຈະແຖມເທົ່າໃດ? ເຮົາຈະແຖມໜຶ່ງເນາະ ຈຶບ ອັນນີ້ໃສ່ລາຄາເປັນສູນ ກົດບັນທຶກໂຕນີ້ເນາະ. ແລ້ວບັດນີ້ເຮົາລອງມາຂາຍເບິ່ງເນາະ ຕົວຢ່າງວ່າແລັກຕາຊອຍໂຕນີ້ນີ້ ກົດໜ້າຫຼັກ ແລ້ວບັດນີ້ເຮົາລອງຂາຍເບິ່ງ ຈຶບ ເຫັນບໍ່? ມັນຈະຍັງບໍ່ແຖມເທື່ອເນາະ ເຮົາຕ້ອງໄດ້ຊື້ສອງເທື່ອ ກົດຈຶບເນາະ ເຮົາກົດສອງເທື່ອ ມັນຈະແຖມໃຫ້ໜຶ່ງເລີຍເນາະ. ຕົວນີ້ຖ້າວ່າມີການຂາຍສີ່ເທື່ອເນາະ ກໍຈະແຖມເປັນສອງເນາະ. ເຮົາລອງມາຂາຍເບິ່ງ ໜຶ່ງ ສາມເນາະ ແລ້ວກໍສີ່ ຈະແຖມເປັນສອງ. ຖ້າວ່າມີການຂາຍຫົກ ກໍຈະແຖມສາມເນາະ ຈຶບ ຈຶບເນາະ. ຕົວນີ້ກໍຈະໄດ້ປະມານນີ້ ເຮົາກໍກົດປິ່ນບິນໃຫ້ລູກຄ້າເນາະ. ແລ້ວບັດນີ້ເຮົາມາເບິ່ງເນາະ ສິນຄ້າ ຕົວຢ່າງວ່າ ຖ້າວ່າເຮົາຊື້ແລັກຕາຊອຍເນາະ ເຮົາຈະແຖມອັນນ່າ ບັດເຕີມເງິນເນາະ. ໃນທີ່ນີ້ກໍຄືເຮົາສາມາດສ້າງໄດ້ຢູ່ໃນໂປຣແກຣມເນາະ. ເຮົາມາຕິກໃສ່ບ່ອນນີ້ ນີ້ໜ້າຫຼັກ. ຫຼັງຈາກນັ້ນກໍຄືມາຕິກໃສ່ບ່ອນນີ້ ຕັ້ງຄ່າການຂາຍຄືເກົ່າເນາະ ແລ້ວມາຕັ້ງຄ່າຕົວນີ້ນີ້ ຈຶບ. ແລ້ວບັດນີ້ມັນຈະມີລາຍການຕົວເກົ່າທີ່ເຮົາໄດ້ສ້າງເມື່ອກີ້ຫັ້ນ ແລ້ວກໍລົບອອກກ່ອນເນາະ ລົບອອກກ່ອນ. ແລ້ວບັດນີ້ມາເພີ່ມລາຍການໃໝ່ເນາະ ຫຼືວ່າສ້າງລາຍການໃໝ່. ຕົວຢ່າງວ່າແລັກຕາຊອຍເນາະ ແລັກຕາຊອຍ ແລັກຕາຊອຍຕົວນີ້ນີ້ ຖ້າວ່າເຮົາຊື້ສອງເນາະ ຊື້ສອງ ເຮົາຈະແຖມແລັກຕາຊອຍເນາະ ແຖມແລັກຕາຊອຍ ເຮົາຈະແຖມສອງ ຈຳນວນສອງເນາະ ເຮົາຊື້ສອງ ມັນຈະແຖມໃຫ້ໜຶ່ງເນາະ. ແລ້ວບັດນີ້ເຮົາກໍກົດເພີ່ມເນາະ ກົດເພີ່ມຕົວນີ້ນີ້ ຕົວຢ່າງວ່າ ແຖມສອງເນາະ ແຖມສອງ ຂໍອະໄພເນາະ ຕົວນີ້ເຮົາຕ້ອງໄດ້ໃສ່ເປັນບັດເຕີມເງິນເນາະ ຢູ່ນີ້ນີ້ ບໍ່ຖືກເນາະ ລົບອອກກ່ອນ ເຮົາມາສ້າງໃໝ່ເນາະ ເຮົາມາສ້າງລາຍການໃໝ່ເນາະ. ຕົວນີ້ນີ້ ຕົວຢ່າງວ່າ ຊື້ສອງເນາະ ຊື້ສອງ ແຖມບັດເຕີມເງິນເນາະ. ຕົວຢ່າງວ່າເຮົາຈະຊື້ສອງເນາະ ແຖມ ກົດບັນທຶກ ແລ້ວບັດນີ້ມາຕິກໃສ່ບ່ອນນີ້ນີ້ ລາຍການສິນຄ້າ ແລ້ວບັດນີ້ເຮົາມາເພີ່ມບ່ອນນີ້ນີ້ເນາະ ຕົວຢ່າງວ່າ ຊື້ສອງເນາະ ແຖມບັດເຕີມເງິນ ແຖມບັດເຕີມເງິນເນາະ ແລ້ວກະຈຳນວນໜຶ່ງ ຕົວນີ້ນີ້ ກົດ ຕົວນີ້ນີ້ເປັນສູນເນາະ ລາຄາເຮົາບໍ່ໃສ່ ກົດເພີ່ມເນາະ. ແລ້ວບັດນີ້ເຮົາລອງມາຂາຍເບິ່ງເນາະ ກົດໜ້າຫຼັກ ກົດຕົວນີ້ນີ້ ຈຶບ ແລ້ວບັດນີ້ເຮົາລອງມາຂາຍເບິ່ງເນາະ ຕົວຢ່າງວ່າແລັກຕາຊອຍ ຂາຍຕົວນີ້ ຈຶບ ເນາະ ເຮົາຊື້ແລັກຕາຊອຍນີ້ສອງເທື່ອເນາະ ຫຼືວ່າສອງອັນ ກໍຈະແຖມແລັກຕາຊອຍໃຫ້ເລີຍເນາະ ຕົວນີ້ນີ້ ກໍຕ້ອງຂໍອະໄພ ເພາະວ່າຢູ່ຫ້ອງຂ້າງນີ້ ຢູ່ຂ້າງຫ້ອງການເນາະ ມີສຽງລົບກວນໜ້ອຍໜຶ່ງ ເພາະວ່າຫ້ອງການເຮົາຕັ້ງຢູ່ອັນນ່າ ຈຸດໃຈກາງເມືອງເດ້ ມັນຈະມີສຽງລົບກວນເລັກໆນ້ອຍໆເນາະ ອັນນີ້ກໍຕ້ອງຂໍອະໄພ. ໂອເຄເນາະ ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ ຂໍຂອບໃຈ.